ສະບາຍດີແຟນເຟສຂອງດອກຄູນທັງຫຼາຍ. ຫາກະຕື່ນນອນອາບນ້ຳແລ້ວ ກະເປີດເຟສໄປມາກະເຫັນແຕ່ລົດປີ້ນລົດຂວ້ຳເນາະ ຫຼັງສົງການມື້ນີ້ກະຢູ່ປາກກະດິງແດ່. ຂ້າພະເຈົ້າເອງກະຕ້ອງຂໍສະແດງຄວາມເສຍໃຈນຳຍາດຕິພີ່ນ້ອງຂອງຜູ້ເສຍຊີວິດນຳເນາະ. ກະມື້ນີ້ເຮົາຊິມາເວົ້າເລື່ອງລົດເມຫັ້ນແຫຼະ ສາຍເໜືອແດ່ ສາຍໃຕ້ແດ່ ວ່າສາຍເໜືອກັບສາຍໃຕ້ນີ້ຊິແຕກຕ່າງກັນວ່າງໃດເນາະ. ດຽວໄປຟັງ. ວ່າໂດຍເລື່ອງລົດ ລົດທີ່ຂ້າພະເຈົ້າເຄີຍໄປ ຄືມີລົດພອນທະວີ ລົດແສນສະບາຍ ແຕ່ລະຄັນນີ້ກະ ໂອ້ ບໍ່ຢາກຊິເວົ້າເຖິງເລີຍ. ໂດຍສະເພາະແມ່ນລົດແສນສະບາຍເນາະ ຄົນຊິເຕັມສ່ຳໃດກະຍັງເອົາຂຶ້ນ ຈົນແບບວ່າລັກສະນະແບບວ່າໄດ້ນັ່ງຕັ່ງເສີມຫັ້ນນະ. ການບໍລິການຫະ ກ່ອນບໍ່ທັນໄດ້ຂຶ້ນລົດມັນ ມັນເວົ້າດີຢູ່ ແຕ່ຂຶ້ນໄປແລ້ວຮູ້ບໍ່ ແມ່ນອີ່ຫຍັງ ອິເລະເກະກະ ຕັ່ງຫັກ. ຕັ່ງຫັກນີ້ ຈື່ໄດ້ນີ້ແມ່ນຂອງລົດພອນທະວີ. ມື້ນັ້ນ ອັນຂ້ອຍຂຶ້ນວຽງຈັນກັບນ້ອງຂ້ອຍເນາະ ອ້າຍ ກະຕັ່ງມັນຫັກ ຫາບ່ອນນັ່ງໃຫ້ເຮົາແດ່. ລາວກະຫັນໜ້າມາ ແລ້ວກະຍິ້ມ ຍິ້ມ ຍິ້ມ ແລ້ວບັດນີ້ລາວກະເສີຍແບບບໍ່ປາກບໍ່ເວົ້າອີ່ຫຍັງນະ. ບໍ່ຮູ້ວ່າລາວບໍ່ໄດ້ຍິນບໍ ຫຼືວ່າລາວຫູໜວກຫັ້ນນະ. ເພາະວ່າມື້ນັ້ນກະຄົນກະເຕັມລົດແດ່ ອັນໃຫ້ຫາບ່ອນນັ່ງໃຫ້ ກະຢາກໄດ້ຕັ່ງເສີມຫັ້ນແຫຼະ ມານັ່ງດີກວ່າໄປນັ່ງຕັ່ງຫັກ ແລ້ວກະແບບນັ່ງຢູ່ທາງຫຼັງຫັ້ນນະ. ຜະເອີນໄປນັ່ງ ຂ້ອຍໄປນັ່ງນຳອັນຄົນອ້ວນ ກະບໍ່ແມ່ນວ່າເວົ້າໃສ່ເຂົາເຈົ້າເນາະ ຈັກເໝັນພີສັງໃດຫັ້ນນະ ຢູ່ໃກ້ໆກັນ. ແອັດລົດເພິ່ນນະກະເໝັນແຕ່ຂີ້ເຕົ່າ. ຖາມວ່າຂີ້ເຕົ່າເໝັນສ່ຳໃດ ກະເໝັນແຫຼະເນາະ ໃຜຊິທົນດົມໄດ້. ແອັດລົດໄດ້ຫັ້ນໃດ ບໍ່ແມ່ນວ່າ ອຸ້ຍ ເໝັນຄົນອ້ອມຂ້າງອ້ອມແອວ ບໍ່ ຮູ້ໂລດວ່າແອັດລົດຍ່າງມາ ຂີ້ເຕົ່າມັນມາກ່ອນ ເໝັນເຮັງລົດເປັນແຮງລົດແອ ຕົດພ້ອມ. ບັດນີ້ຖາມວ່າຕົດເໝັນສ່ຳໃດ ເໝັນແຫຼະເນາະຕົດ. ລົດກະລົດແອ ຕອນທັນໄດ້ຂຶ້ນລົດມັນ ມັນເວົ້າດີຢູ່ ອັນເພິ່ນຂຶ້ນລົດມັນແລ້ວ ກະຄືດອກຄູນວ່າມາ ຄືມື້ກີ້ນີ້ແຫຼະເນາະ. ຫຼັງຈາກທີ່ວ່າເຮົາຂຶ້ນລົດມັນໄປຫັ້ນນະ ຄວາມໄວຮູ້ວ່າມັນແລ່ນສ່ຳໃດ ມັນບໍ່ໄດ້ຮູ້ຂຸມ ບໍ່ໄດ້ຮູ້ທາງໂຄ້ງທາງລ້ຽວອີ່ຫຍັງ. ແຕ່ວ່າສາຍໃຕ້ນີ້ ມັນຈະບໍ່ຄ່ອຍມີທາງໂຄ້ງປານໃດເນາະ ມັນຈະມີແຕ່ໂຄ້ງໃນແຖວອັນ ກາຍແຖວອັນຫ້ວຍງູນ້ອຍງູໃຫຍ່ໄປ ອັນໂຄ້ງຫຼັກໆທີ່ວ່າມີຫໍຫຼາຍໆຫັ້ນ ມັນບໍ່ໄດ້ວ່າໂຄ້ງ ບໍ່ໄດ້ວ່າລ້ຽວ ໂຄ້ງມັນກະຍັງບໍ່ບີບແກນະ ຈັກມັນສ່ຳໃດ. ແລ້ວບັດນີ້ຂີ່ລົດຂອງເພິ່ນກະໄວໆໆໆ ປວດ ຂໍອະນຸຍາດວ່າປວດຂີ້ປວດຍ່ຽວຫັ້ນນະ ຮ້ອງກະເຮັດເສີຍຢູ່ ບໍ່ເຮັດກະຢ່າ ຊິຂີ້ແຕກໃສ່ລົດເພິ່ນນະ. ເຄື່ອງຂອງກະໄວ້ບໍ່ເປັນລະບຽບ ອິເລະເກະກະ ສ່ຳບໍ່ໜຳຜູ້ຂຶ້ນນຳຫຼັງເນາະ ເອົາຕັ່ງເສີມໃຫ້ເຂົາເຈົ້ານັ່ງ. ຄົນນີ້ເຕັມສ່ຳໃດກະຍັງຈອດເອົາ ລົດແສນສະບາຍຄືຊິ ລົດແສນສະບາຍຄືກັນ ແສນສະບາຍຫານຫຍັງ ແສນຊິຕາຍຕິ ແອອັດກະດັກກະດໍ ນັ່ງກະນັ່ງຕັ່ງເສີມ. ເສຍເງິນ 60 ພັນ ຫຼືວ່າ 80 ພັນ ຂ້ອຍກະຢາກນັ່ງສະບາຍໄດ໋ ບໍ່ໄດ້ຢາກນັ່ງຕັ່ງເສີມໄດ໋. ຮູ້ວ່າມັນເຕັມແລ້ວກະຊິເອົາຂຶ້ນມາອີ່ຫຍັງ ເຂົາເຈົ້າກວັກລົດນຳທາງເນາະ ຮູ້ຢູ່ວ່າເຕັມຫະ ຄົນທັງຫຼາຍກະນັ່ງຕັ່ງເສີມຢູ່ແລ້ວຫັ້ນນະ. ຄົນເຕັມຫຼາຍ ຍັງ ຄັນມັນເຕັມນີ້ ຂ້ອຍຊິຈອດລົດເອົາເຈົ້າຫວາ. ອ້າວ ພັດເອົາເຂົາຂຶ້ນມາ ຂຶ້ນມາພັດເອົາຕັ່ງເສີມໃຫ້ເຂົາເຈົ້ານັ່ງ ເຄື່ອງຂອງກະໄວ້ອິເລະເປະປະ ຂວາມໄປກະທັງຍາກ ປວດຂີ້ປວດຍ່ຽວເດ້ສະ. ປະຕູບາງທີມັນມີແຕ່ປະຕູດຽວ ບັດນີ້ປະຕູໜຶ່ງມັນລັອກ ມັນເປີດບໍ່ໄດ້. ໂອ້ຍ ແມ່ເຈົ້າເອີຍ ມັນບໍ່ແມ່ນວ່າ ຄັນວ່າ ຄັນເຂົາເຈົ້າເຫັນເນາະ ເຂົາເຈົ້າຊິເວົ້າວ່າ ສົມມຸດຫັ້ນນະ ຖ້າສົມມຸດວ່າເຂົາເຈົ້າເຫັນນະ ໂອ້ຍ ຜູ້ເລື່ອງມາບັດນີ້ຄືບໍ່ເຫັນຂັບລົດໄປເອງເດ້. ກະຍ້ອນບໍ່ມີຫັ້ນແຫຼະ ຈັ່ງໄດ້ຈ້າງພວກເຈົ້າ ຖ້າຂ້ອຍມີ ຂ້ອຍກະບໍ່ຂັບໄປດອກລົດຫະ. ບໍ່ແມ່ນເດ້ເນາະ ເຮົາກະບໍ່ມີຄືກັນ ເຮົາກະເລີຍຈ້າງໄປ. ແຕ່ກະຢາກບອກໃຫ້ຮູ້ຫັ້ນນະ ເສຍເງິນ 60 ພັນ 80 ພັນ ກະຢາກນັ່ງສະບາຍ. ເວົ້າໂດຍເລື່ອງການເອົາເຄື່ອງລົງ ບັດນີ້ເອົາເຄື່ອງລົງຂອງມັນໄປຮອດປຶບ ຕອນເອົາຂຶ້ນນີ້ດີຢູ່ ມັນຖິ້ມເຄື່ອງນີ້ໂຍນເປະ ໂຍນເປະ ໂຍນເປະ. ແລ້ວຖ້າສົມມຸດວ່າເຄື່ອງໃນຫັ້ນຫັ້ນນະ ມັນມີເຄື່ອງຈຳເປັນ ເຄື່ອງລາຄາແພງ ມັນແຕກມັນຫັກມາ ແມ່ນໃຜຊິຮັບຜິດຊອບ? ແລ້ວເບິ່ງນະ ເຮັດເສີຍຫັ້ນໃດ ຫຼາຍເທື່ອແລ້ວ ບໍ່ຢາກເວົ້ານະ ຫຼາຍຄົນກະຢາກເວົ້າຢູ່ຫາ ແຕ່ເຂົາບໍ່ກ້າ ຫຼືຖືວ່າເຮົາເວົ້າໄປແລ້ວ ເຂົາຊິເອົາເຮົານີ້ຂຶ້ນໄປກິນນ້ຳຢູ່ຫ້ອງການບໍ ນ້ຳເຢັນຢູ່ຫ້ອງການບໍ ຫຼືວ່າເອົາເຮົາໄປສືບສວນບໍ ມັນເປັນຈັ່ງໃດ ທີ່ມາຈັ່ງໃດ. ກະຄືຂ້ອຍເວົ້າໄປນີ້ແຫຼະ ຫາເຮັດໄດ້ສະ ການບໍລິການກະຢາກໃຫ້ທາງຜູ້ຈັດການຫາປັບຕື່ມການຂັບຂີ່ຄືກັນ ຄວາມປອດໄພຂອງ ຊິວ່າລູກທົວເນາະ ລູກຄ້າຄືກັນ. ອັນນີ້ຈັ່ງແມ່ນບິສັງລົດຫັ້ນ ກະຄັນມີຈະຫຼວດກະຊິຕິດ. ບັດນີ້ເວົ້າໂດຍເລື່ອງຊາວເໜືອ ຂີ່ລົດສາຍເໜືອ ໂອເຄ ສາຍເໜືອກະ ແນ່ນອນວ່າເຂົາກະເວົ້າດີ ແຕ່ສັ່ງມັນໜຶ່ງໜຶ່ງ ອ້າຍ ລົດຊິອອກລະ ໂອ້ຍ ອີກປະມານ 10 ນາທີ ອ້າຍກະຊິອອກແລ້ວ. ເຮົາກະນັ່ງໄປຖ້າ ແລ້ວເຮົາກະບໍ່ເຮັດຫຍັງ ຢາກເຂົ້າຊິຕາຍກະ ເອົາ ຊື້ໝີ່ປ໋ອງໄປນັ່ງກິນກະໄດ້ວ່າ ລົດຊິອອກແລ້ວ ຢາກກິນຫຍັງກະບໍ່ໄດ້ກິນ ລົດຊິອອກແລ້ວ ກະນັ່ງຖ້າຢູ່ ເພິ່ນເປັນຈົນ ເປັນຊົ່ວໂມງຈັ່ງໄດ້ອອກ. ອ້າຍລາວຊິອອກແລ້ວ ຈັກໜ້ອຍ ຈັກໜ້ອຍຊິອອກ ຈັກໜ້ອຍຊິອອກ ຄົນຈັກໜ້ອຍນີ້ ອ້າຍ ຄົນມັນເຕັມແລ້ວ ອ້າຍຍັງຊິເອົາຂຶ້ນອີກບໍ່? ໂອ້ຍ ນັ່ງແຍ່ໆກັນໄປຊັ້ນແຫຼະ ດຽວມັນຫາກໄດ້ ໄປນຳກັນວ່າຊັ້ນເດ. ໂອ້ຍ ນັ່ງພັດນັ່ງອັນລົດຕູ້ເນາະ ມັນຊິມີອີ່ຫຍັງລົດຕູ້ ແຄບກະແຄບ ແນ່ນອນວ່າ ໂອເຄ ແອຫັ້ນມັນກະຕ້ອງເມົາ ຂ້ອຍກະເປັນຄົນເມົາລົດຢູ່ແລ້ວຫັ້ນນະ. ຂັບລົດຫາຮູ້ບໍ່ ຄືອູ່ກ້ວຍນີ້ ທາງໂຄ້ງນີ້ມັນບໍ່ໄດ້ບີບແກເລີຍ ລ້ຽວມັນທັນລ້ຽວໃສລະລ້ຽວ ມັນທັນແຊງໃສລະແຊງຫັ້ນນະ. ແບບລັກສະນະແບບວ່າທາງໂຄ້ງຢູ່ຫັ້ນມັນກະແຊງ ແຊງແລ້ວບາດນີ້ຖ້າມີລົດມາທາງໜ້າໄດ້ເຮັດບາດໃດນີ້ ຕາຍ ຕາຍຕົກເຫວນະ ເປັນຫຍັງ ເປັນຜີເຝົ້າວັງວຽງແຖວນັ້ນຫັ້ນ. ແຕ່ວ່າຍັງບໍ່ຮອດວັງວຽງນະ ແຖວທາງຂຶ້ນວັງວຽງ ທາງໂຄ້ງຫຼາຍໆຫັ້ນແຫຼະ. ອັນນີ້ກະຢາກຝາກໃຫ້ທາງຜູ້ຈັດການ ແລ້ວກະແບບເຂັ້ມງວດຕື່ມໃນການຂັບຂີ່ ຖ້າຕາຍມາລະໃຜຊິຮັບຜິດຊອບ? ບາດນີ້ຫາພໍ່ແມ່ຂ້ອຍລ້ຽງໃຫຍ່ມາ ມາຕາຍຍ້ອນຜີເຝົ້າ ເປັນຜີເຝົ້າອັນເຫວບໍ່ໄດ້. ໄປແຕ່ລະເທື່ອ ບໍ່ວ່າສາຍເໜືອສາຍໃຕ້ອະ ຍັງແຕ່ຫຼັງຄາ ຍັງບໍ່ທັນໄດ້ຂຶ້ນນັ່ງ ແຕ່ກະໄດ້ບຽດໆແຍ່ໆ ດຽວຢູ່ຫັ້ນລະ. ເຮັດໄດ້ຊະ ອັນປວດຕົດຊິຕາຍ ເຮົາກໍຕ້ອງອົດເອົາ ເພາະວ່າ ໂອ້ ບໍ່ຢາກເວົ້າຫຼາຍຫັ້ນນະ ອຶດອັດ ມັນເກັບອັດອັ້ນມາດົນ. ຂ້ອຍເຊື່ອວ່າທຸກຄົນນີ້ກໍຕ້ອງເຈີບັນຫາແບບຂ້ອຍ ແຕ່ວ່າເຂົາເຈົ້າບໍ່ກ້າເວົ້າບໍ ຫຼືວ່າເຂົາເຈົ້າເວົ້າໄປແລ້ວລະຢ້ານເຂົາເຈົ້າເອົາໄປປັບປຸງບໍ ເອົາເຮົາໄປສຳຫຼວດບໍ ຫຼືຈັ່ງໃດ? ອັນນີ້ເວົ້າຕາມຄວາມຈິງເນາະ ບໍ່ແມ່ນວ່າອັນ ບໍ່ແມ່ນວ່າເຮົາທ້າທາຍອັນທາງດ້ານຂອງເຂົາໃດ ມັນຄືຄວາມຈິງ. ເຮົານີ້ເປັນລູກຄ້າເນາະ ເຮົາຮຽກຮ້ອງໄປ ເຂົາກໍຕ້ອງປັບປ່ຽນ ບໍ່ແມ່ນຊິເອົາເຮົາໄປດ່າຊ້ຳ. ໂອ້ ບໍ່ເປັນຕິບໍ? ຖ້າມັນບໍ່ໝຸ່ນນະ ອັນນັ້ນໄດ້ ລົບເປັນ ທາງເຊໂນ ເຊໂນໄປ.